ສະບາຍດີເພື່ອນໆ ຈາກອາລີຟາມເນາະ, ມື້ນີ້ອາລີຟາມກໍມາສົ່ງຕູ້ຟັກໄຂ່ກັບແໜແດງຄືເກົ່າ. ສຳລັບແໜແດງຊ່ວງນີ້ຄົນກໍໃຊ້ບໍລິການຫຼາຍເນາະເຈົ້າເນາະ, ເພາະວ່າແໜແດງນີ້ມັນງ່າຍກວ່າຫຍ້າເຈົ້າເນາະ, ເຮົາບໍ່ຕ້ອງໄປຕັດ ຕັດມາແລ້ວກໍບົດອີກເຈົ້າເນາະ, ບົດແລ້ວຈັ່ງໃຫ້ເກືອເນາະ. ບາງສັດບາງຊະນິດກໍມັນບໍ່ມັກ, ຍົກຕົວຢ່າງຄືຫຍ້າເນເປຍ ຫຍ້າຫວານຈັ່ງຊີ້ເນາະ, ສົມມຸດວ່າມັນແຂງ ມັນແກ່ແດ່ໜ້ອຍໜຶ່ງ ມັນກໍກິນຍາກເຈົ້າ. ແຕ່ວ່າແໜແດງນີ້ກິນໄດ້ໝົດ ນັບຕັ້ງແຕ່ໄກ່ນ້ອຍຂຶ້ນມາເຈົ້າເນາະ, ເປັດນ້ອຍ ໄກ່ນ້ອຍ ພວກໃດທີ່ເປັນສັດນ້ອຍ ປະສົມໃສ່ຫົວອາຫານ ຄົນໃສ່ກັນ ມັນຕອດກິນໄດ້ໝົດເດີເຈົ້າເດີ, ມັນງ່າຍສະດວກສະບາຍ. ຕູ້ຟັກໄຂ່ຂອງອາລີຟາມກໍຂາຍຕະຫຼອດເດີເຈົ້າ, ສົ່ງຕະຫຼອດ. ສຳລັບລູກຄ້າທ່ານໃດຢາກໄດ້ກໍຕິດຕໍ່ມາຫາ, ມີຫຼາກຫຼາຍເກຣດເດີ, ເກຣດ A ເກຣດ B ເກຣດ C ເກຣດ D. ອາລີຟາມບໍ່ເຮັດຈົກຕາລູກຄ້າເດີ. ເປັນຫຍັງຈັ່ງວ່າຈັ່ງຊັ້ນເຈົ້າ? ເພາະວ່າແຕ່ລະເກຣດມັນມີລາຄາທີ່ແຕກຕ່າງກັນອອກໄປເຈົ້າເນາະ, ເຮັດໃຫ້ລາຄາຂອງມັນນີ້ ມັນສຳຄັນທີ່ສຸດລະກໍຄືລາຄາແຫຼະເຈົ້າເນາະ. ຄັນເກຣດໜຶ່ງກໍຈະເປັນລາຄາໜຶ່ງ, ເກຣດ A B C D ເຈົ້າເນາະ, ໝາຍເຖິງເຮົາເອົາອາໄຫຼ່ໃສ່ເດີເຈົ້າເນາະ. ເບິ່ງຕື່ມເຈົ້າ ເວລາຊື້ຕູ້ຟັກໄຂ່, ແຕ່ວ່າອາລີຟາມຈັດເປັນໝວດໝູ່ໃຫ້ຄັກແນ່, ສະດວກສະບາຍໃນການເລືອກຊື້ເດີເຈົ້າເດີ.